ບາຍດີ ຈະພາພີ່ນ້ອງມາປູກໝາກເຜັດ. ບັນຍາກາດຢູ່ບ້ານ ຝົນຕົກແດ່ໜ້ອຍໜຶ່ງ ຮອດລະດູປູກໝາກເຜັດ ປູກໝາກເຜັດໄວ້ກິນ. ນີ້ໄດ້ກ້າໝາກເຜັດໄວ້ແລ້ວ ນີ້ໝາກເຜັດຕຶບໝົດພີ່ນ້ອງເອີຍ. ມື້ນີ້ຈະຫຼົກໄປປູກ ນີ້ຫຼົກໄປປູກຈຳນວນໜຶ່ງແລ້ວ ນີ້ເບ້ຍໝາກເຜັດນີ້ນະ ຫຼົກໄປປູກ. ເປັນໃບທີ່ນີ້ ໃບບໍ່ງາມ ນີ້ໄປປູກກັນ. ຝົນຕົກມື້ເຊົ້ານີ້ ຕົກແຕ່ເຊົ້າ ຫຼົກໄປປູກກັນ ປູກໄດ້ໜ້ອຍໜຶ່ງລະ. ຈົ່ງໄວ້ເດ້ ປູກຕື່ມ ໄດ້ເທົ່າໃດກໍເອົາພີ່ນ້ອງເອີຍ. ຊື້ໝາກເຜັດກໍແພງເດ້. ບໍ່ງາມປານໃດພີ່ນ້ອງ ເຜັດນີ້. ໂອ້ ຄືຊິພໍລະ ໄປປູກເບິ່ງກ່ອນ. ນີ້ ອັນນີ້ກໍແມ່ນ ປູກໄວ້ໜ້ອຍໜຶ່ງລະ. ເສຍຫຍ້າແຖວນີ້ ແລ້ວກໍປູກແຖວນີ້ໄປລະພີ່ນ້ອງເອີຍ. ປູກແລ້ວ ແລ້ວຈຶ່ງເສຍຫຍ້າຕື່ມພີ່ນ້ອງ. ມະເຂືອ ຕຳນີ້ ຕົກນີ້ປູກເໝາະດີພີ່ນ້ອງເອີຍ. ເປັດໄກ່ກໍບໍ່ໄດ້ເກືອເທື່ອ. ປູກແຖວນີ້ກໍຫຼາຍເຕີບແລ້ວ ເປັນໝົດນີ້ກໍພໍລະ. ມັກບໍ່ເປັນ. ປະນີ້ ປູກກໍຫາກຄືນຢູ່ນີ້ ປູກແຖວນັ້ນກໍຄືນໝົດພີ່ນ້ອງ. ດີຮອດຍາມຝົນແລ້ວປູກ. ໂອ້ ມີເຫັດເດ້ພີ່ນ້ອງ ມື້ນີ້ເກັບເຫັດກ່ອນ. ນີ້ມີເຫັດອອກນີ້ເດ້ພີ່ນ້ອງ. ນີ້ ມີເຫັດອອກຢູ່ຫົວໄມ້ຫັ້ນນີ້ ນີ້ ນີ້ເຫັດ. ນີ້ເຫັດ ໂອ້ ແຊບເກາະບ່ອນ ນີ້ ເຫັດຫູ ເຫັດສະໜຸ່ນພີ່ນ້ອງເອີຍ ນີ້ ສະໜຸ່ນ ອອກຢູ່ຫັ້ນແດ່ ມື້ນີ້ເກັບ ປູກເຜັດກ່ອນ ເຜັດແລ້ວກ່ອນ. ປູກແລ້ວຈຶ່ງມາເສຍຫຍ້າມັນອີກພີ່ນ້ອງ ປູກໄວ້ນິດໜຶ່ງກ່ອນ. ໂອ້ ປູກໝົດບໍ່ນີ້? ໃສ່ຖົງນີ້ ບໍ່ໝົດກໍປູກໄປພຸ້ນ. ເປັນໝົດນີ້ກໍໄດ້ກິນຢູ່ ມັນແຕ່ມັນບໍ່ເປັນໝົດນີ້. ມັນຮົ່ມເດ້ພີ່ນ້ອງເອີຍ ຮົ່ມເດ້ ເປັນໝົດ. ກົກໜ່ວຍສອງກົກ ສອງກົກ ກາງຄືນກໍເອົາ ກາງຄືນມັນກໍຢ່າ. ໝໍ້ພຸ້ນນັ້ນ ໄກໂພດພີ່ນ້ອງ ໄປໝໍ້ພຸ້ນນິດໜຶ່ງ. ປູກແຖວນີ້ແຫຼະ. ນີ້ກໍມີເຫັດເກົ່າປູກແລ້ວ ປູກປີກາຍນີ້ ມັນບໍ່ຕາຍ ກາຍປູກເພີ່ມ ກິນເທົ່າໃດກໍເອົາ ພີ່ນ້ອງເອີຍ. ບ້ານນອກບ້ານນາເຮົາມີແຕ່ເຮັດແນວນີ້ແຫຼະ ປູກຜັກປູກໝີ່ ປູກເຫັດ ປູກຫັ້ນກິນ. ຊື້ມັນກໍຍັງບໍ່ຍາກ ຫາເບ້ຍຫາເງິນບໍ່ໄດ້ກໍມີອັນຊື້ກິນ ອາໄສກິນ ເຮັດເອງ ກິນເອງ. ໝົດນີ້ ໄດ້ຈັກຕົ້ນກໍເອົາ. ເຂົ້າ ເກືອ ເກືອມັນ ໄກ່ມັນອອກມາ ມັນລວມໄຂ່ມັນອອກມາຊອກກິນເຂົ້າ ບໍ່ໄດ້ເກືອມັນເທື່ອ. ໜ້ອຍໜຶ່ງເດີໄກ່ເດີ ເຜັດໜ້ອຍໜຶ່ງກ່ອນ. ມາທາງນີ້ພີ່ນ້ອງ ນີ້ນະບໍ່ເຫັນໄກ່ ນີ້ມາເບິ່ງທາງນີ້ ປູກທາງນີ້ເອົາ ນີ້ມັນກໍງາມ ປູກສັບຊະແຖວນັ້ນ. ສັບຊະແຖວນີ້ແຫຼະ ອັນນີ້ມັນກໍງາມ. ດຽວປູກ ໂອ້ ຄືວ່າແດດເລີຍພີ່ນ້ອງເອີຍ ຊິໄດ້ມາຫົດນ້ຳອະ. ເຊົ້າຄືວ່າຝົນຢູ່ ວັນນີ້ຄືວ່າແດດ. ໄປແລ້ວ ໂອ້ ບໍ່ໄດ້ເກືອຊ້ຳເລີຍ. ເອົາມາເກືອ. ໝາກເຜັດເກົ່ານີ້ນະ. ແຮງຫຼາຍ ອັນນີ້ປູກໝົດ ຍັດໃສ່. ເທົ່ານີ້ກ່ອນພີ່ນ້ອງ ພີ່ນ້ອງຊິໄດ້ເບິ່ງດົນໂພດໂພ ລົບກວນເນາະ. ຂອບໃຈທີ່ຕິດຕາມຮັບຊົມ.